ມາແຕ່ຕວກ ມາແຕ່ຊ່ວຍອາບັງ. ອາບັງ ໄດ້ອາບັງອາໄລ. ອັນນີ້ກົບພ້ອມ. ໂອ້ໂຫ ໝານເນາະ. ອັນນີ້ນີ້ ກອກ ກອກ ກອກຢານີ້ເວົ້າແນວໃດ ກອກຢາ. ສັບລີກສັບລາຍຊະຄັກແນ່ນີ້. ນີ້ ໂອ້ ເປັນກະສອບເລີຍ. ເດ້ ເອື້ອຍໄດ້ຢູ່. ບ້ານເຈົ້າເອີ້ນເຈ້ຍຫຍັງອັນນີ້? ເຈ້ຍບໍ່? ຕຣີ ຕຣີ ຕຣີມະລາຍ ຕຣີມະລາຍ. ຕຣີມະລາຍນີ້ຄືເຫັດປວກ ຕິດຜັກນີ້ກໍເອົາເລີຍເນາະ. ກລອກໆເລີຍເນາະ ຢູ່ໃນປາກເນາະ. ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ບ່າວສີຫອມຢູ່ທີ່ເທດສະບານເມືອງຕາໂອ້ຍ ແຂວງສາລະວັນທຸກຄົນ. ຫຼັງຈາກມື້ກ່ອນໆເຮົາທ່ອງທ່ຽວເລາະມາເລື້ອຍໆຕາມສາຍທາງປູຢາງທາງດຳນີ້ແຫຼະ ເພາະວ່າຊ່ວງນີ້ເປັນຊ່ວງໜ້າຝົນ ສະນັ້ນພວກເຮົາຊິໄດ້ເລືອກເສັ້ນທາງທີ່ຈະພາພໍ່ແມ່ພີ່ນ້ອງໄປທ່ອງທ່ຽວຕາມຊົນນະບົດທີ່ເສັ້ນທາງຄ່ອນຂ້າງໂອເຄຢູ່ທຸກຄົນເອີຍ. ມື້ນີ້ກໍມາພ້ອມກັບບັນຍາກາດຄຶ້ມຟ້າຄຶ້ມຝົນ ຝົນຕົກລິນ ພາຍຸ ເຂົາ ກົມອຸຕຸນິຍົມອຸທົກກະສາດແຈ້ງເຕືອນມາອີກແລ້ວ. ພາຍຸຊິມາຕິດຕໍ່ຕໍ່ເນື່ອງປະມານ 4-5 ມື້ ແຕ່ວ່າພວກເຮົາກໍບໍ່ໄດ້ທໍ້ຖອຍນະ ພວກເຮົາເດີນທາງອອກມາໄກແລ້ວ. ສະນັ້ນພວກເຮົາມື້ນີ້ກໍຊິໄດ້ພາພໍ່ແມ່ພີ່ນ້ອງເຮົາໄປຕາມຕິດວິຖີຊີວິດ ຫຼື ຮັບຊົມບັນຍາກາດຢູ່ໃນເຂດເມືອງຕາໂອ້ຍ ແຂວງສາລະວັນເຮົານີ້ແຫຼະ. ດົນແລ້ວບໍ່ໄດ້ມາ ກໍປະມານ 2 ປີແລ້ວ ຂ້ອຍບໍ່ໄດ້ມາເຂດນີ້. ສະນັ້ນມື້ນີ້ມີໂອກາດໄດ້ຫົນລາວຕ້າວຄືນມາ ມາເຫັນແລ້ວທຳມະຊາດງາມຫຼາຍ ຟ້າຫຼັງຝົນໃນຕອນເຊົ້າໆທຸກຄົນ. ເສັ້ນທາງໂຕນີ້ ຖ້າວ່າເຮົາຕົງໄປເລື້ອຍໆ ກໍພຸ້ນແຫຼະ ມຸ່ງໜ້າເຂົ້າສູ່ເມືອງສະໂມຍ ອອກໄປສູ່ຊາຍແດນລາໄລພຸ້ນແຫຼະ. ໄປສູ່ເມືອງສະໂມຍ ແລ້ວກໍລ້ຽວ ຖ້າວ່າລ້ຽວຊ້າຍກໍຈະໄປສູ່ເມືອງນອງ ແຂວງສະຫວັນນະເຂດເຮົາ. ບັນຍາກາດຍາມເຊົ້າຜູ້ຄົນກະອອງເຄື່ອງອອງຂອງ ຂີ່ລົດໄປມາ ທ່ຽວໄປມາ ສູ້ຊີວິດໄປໃນແຕ່ລະມື້. ອັນນີ້ຄືອາຊີບຄົນໃນເມືອງ. ເມືອງຕາໂອ້ຍເປັນເມືອງໜຶ່ງ ເຊິ່ງຕັ້ງຢູ່ໃນເຂດພູດອຍຂອງພາກໃຕ້ຂອງແຂວງສາລະວັນເຮົາ. ເຮົາຈະໄດ້ເຫັນຊາວບ້ານນີ້ກະອອງເຄື່ອງອອງຂອງໄປຂາຍ ເຄື່ອງປ່າຂອງດົງ ເຄື່ອງປູກຕ່າງໆ ຫາໜໍ່ໄມ້ມາຂາຍທຸກຄົນ. ເຮົາໄປນີ້ຈະເປັນຕະຫຼາດ. ອັນນີ້ຄືຮ້ານອາຫານທີ່ເຮົາກິນເຂົ້າໃນຕອນເຊົ້າມື້ນີ້. ນີ້ມາກິນເຂົ້າຢູ່ນີ້ ເປັນຮ້ານຂອງພີ່ນ້ອງຊາວຫວຽດນາມເຮົາມາຕັ້ງຮ້ານອາຫານຂາຍເຄື່ອງຢູ່ພີ້ແຫຼະ. ບັນຍາກາດຍາມເຊົ້າແຕ່ລະມື້ ແຕ່ລະມື້ຢູ່ທີ່ເທດສະບານເມືອງຕາໂອ້ຍນີ້ກະຄືທຸກຄົນໄດ້ເຫັນນັ້ນແຫຼະ. ຜູ້ຄົນທ່ຽວໄປທ່ຽວມາ ຜູ້ບາງຄົນກໍເອົາເຄື່ອງປ່າຂອງດົງມາຂາຍ ເຄື່ອງປູກຂອງຝັງຈາກຫົວໄຮ່ປາຍນາ ຈາກໄຮ່ຈາກສວນ ທຸກຄົນເອີຍ. ແຕ່ກໍສຳຜັດກັບບັນຍາກາດທີ່ງົດງາມ ເຕັມໄປດ້ວຍທະເລໝອກ. ອັນນີ້ຄືຟ້າຫຼັງຝົນ. ເຖິງແລ້ວ ເປັນເມືອງທີ່ພູດອຍ ເປັນເມືອງຊົນເຜົ່າຕາໂອ້ຍເລີຍນະ. ຊົນເຜົ່າລາວເດີມເຮົານີ້ກໍຈະມີຫຼາຍນະ ສ່ວນຫຼາຍກໍເປັນຄົນທ້ອງຖິ່ນ ຊົນເຜົ່າແຖວນີ້ແຫຼະພີ່ນ້ອງເອີຍ. ໂທ້ ສະອອນພູຜາປ່າໄມ້ ເມກໝອກ ທະເລໝອກຄວັນຕົວໆ ໃນຍາມເຊົ້າໆເດ້. ອັນນີ້ຄືວິຖີຊີວິດທີ່ຊຸມເຮົາມາສຳຜັດດ້ວຍຕາຂອງຕົວເອງມື້ນີ້ນະ. ເສັ້ນທາງຕົວນີ້ ຖ້າເຮົາຕົງໄປເລື້ອຍໆນີ້ ກໍຈະເຂົ້າເທດສະບານແຂວງສາລະວັນ ຫຼືເຮົາຊິລັດໄປເຊື່ອເມືອງຕຸ້ມລານ ຂອງແຂວງສາລະວັນຄືກັນ ຫຼືຊິລັດໄປເຊື່ອເມືອງທ່າບັງທອງ ເອາະເຊື່ອແຂວງສະຫວັນນະເຂດກໍໄດ້ ໄປຈອດກັບເສັ້ນທາງເລກທີ 13 ໄດ້ ເສັ້ນທາງສາຍນີ້ ໂດຍຜ່ານເມືອງທ່າບັງທອງພີ່ນ້ອງ. ເອົາ ຢູ່ເນີນີ້ຈະເປັນຕະຫຼາດວາງຂາຍສິນຄ້າຕ່າງໆແຖວນີ້. ນີ້ມີໝູ ໝູນີ້ເຂົາເຈົ້າເຊື້ອກະທໍ່ເຊື້ອຍ່າງໄວ້ເດ້ໝູນີ້ ມີໂຕນ້ອຍໂຕໃຫຍ່ນີ້ ແມ່ນໝົດນະໝູ. ຈະແຕກຕ່າງກັບໝູນ້ອຍເຊໂປນນະ. ໝູນ້ອຍເນາະ ໝູນ້ອຍໝູໃຫຍ່. ນີ້ເອົາຫ້ຳມາເກີຢູ່ນີ້ເລີຍ. ມີໄກ່ພ້ອມ. ໂອ້ໂຫ ຂັນເລີຍ ຂັນເລີຍ. ໄກ່ນີ້ກໍວາງຂາຍໄປເລີຍ ເປັນໄກ່ພື້ນບ້ານເຮົາ ໄກ່ລາດພີ່ນ້ອງ ແນວພັນໄກ່ລາດ ເຂົາເຈົ້າມາວາງຂາຍເລີຍ ແມ່ຄ້າຊາວຂາຍເຮົາ. ມື້ນີ້ກໍຝົນຕົກແຕ່ເຊົ້າແດ່ ມື້ນີ້ກໍໄດ້ ໄປເຮັດເທື່ອການໄປການມານີ້ກໍຫຍຸ້ງຍາກແດ່ໜ້ອຍໜຶ່ງ. ເອົາ ເຂົ້າໄປໃນ ເຂົ້າໄປທາງເນີໆນີ້ກໍຈະເປັນຕະຫຼາດ. ຢູ່ເມືອງຕາໂອ້ຍນີ້ຈະມີຕະຫຼາດແລງເດີພີ່ນ້ອງເດີ. ຕະຫຼາດແລງເຂົາເຈົ້າຈະມາເຕັມຢູ່ແຖວນີ້ແຫຼະ. ຕອນເຊົ້ານີ້ຄົນຍັງມີຫຼາຍເລີຍ ສ່ວນຫຼາຍເຂົາມາໃນຍາມແລງໆ. ສຳລັບຄລິບວິດີໂອນີ້ ພວກເຮົາຊິບໍ່ໄດ້ພາທຸກຄົນເລາະຕະຫຼາດເທື່ອເດີ ເອົາໄວ້ຕອນແລງໆພຸ້ນແຫຼະ ຊາວບ້ານເຂົາເຈົ້າມາ ຈາກໝູ່ບ້ານຊົນນະບົດຕ່າງໆ ທີ່ເຂົາເຈົ້າມາຂາຍເຄື່ອງໃນຕອນແລງໆ ຈະເປັນຕະຫຼາດຕອນແລງນະ. ແລະຕອນເຊົ້າມື້ນີ້ພວກເຮົາກໍຊິໄດ້ເດີນທາງພຸ້ນແຫຼະ ມຸ່ງໜ້າເຂົ້າສູ່ເຂດຊົນນະບົດ ເອາະໄປໄກໆກ່ອນພີ່ນ້ອງ ໄປເບິ່ງໝູ່ບ້ານຂອງຊົນເຜົ່າຕາໂອ້ຍແຖວນີ້ແຫຼະ ແຖວຂອບເຂດເມືອງຕາໂອ້ຍເຮົານີ້ແຫຼະ ກໍຊິບໍ່ໄດ້ໄປໄກປານໃດ ຫ່າງຈາກເທດສະບານເມືອງກໍປະມານ 20 ຫາ 30 ກິໂລແມັດນີ້ແຫຼະທຸກຄົນເອີຍ. ໄປສຳຜັດບັນຍາກາດຟ້າຫຼັງຝົນ ຮະ ມັນຊິເປັນແນວໃດ. ຂ້ອຍກໍບໍ່ໄດ້ມາທ່ຽວດົນແລ້ວ ສຳລັບເມືອງຕາໂອ້ຍນີ້ ປີກ່ອນໆກໍໄປກາຍມາກາຍຕາມເສັ້ນທາງນັ້ນແຫຼະ ມາຈາກເມືອງຕຸ້ມລານໄປເມືອງທ່າປາງທອງ ປີກ່ອນໆ ບ່າວສີຫອມເຄີຍຂັບລົດຜ່ານເມືອງ ແຕ່ວ່າກໍບໍ່ໄດ້ແວ່ທ່ຽວ ບໍ່ໄດ້ແວ່ຊົມທິວທັດທຳມະຊາດປານໃດ ໄປກາຍມາກາຍ. ອັນນີ້ຄືຂົວຂ້າມນ້ຳເຊລະນອງພີ່ນ້ອງ ນີ້ ແມ່ນ້ຳໂຕນີ້ຈະໄຫຼຜ່ານເມືອງນອງເດີໂຕນີ້. ອັນນີ້ ໂອ້ ຝົນຕົກ ນ້ຳນີ້ກໍຈະແດງນະ ຢູ່ນີ້ຈະເປັນແກ້ງໜ້ອຍໜຶ່ງ. ຊິພາພໍ່ແມ່ພີ່ນ້ອງຊົມວິວອີກໜ້ອຍໜຶ່ງກ່ອນ. ນີ້ບັນຍາກາດຍາມເຊົ້າພີ່ນ້ອງ. ອໍ ໂທ້ ຊາວບ້ານນີ້ຫາປູຫາປາຢູ່ນີ້ເດ້. ແມ່ນ້ຳເຊລະນອງ ໃຫ້ເດ້ຜູ້ ພາກັນເອົາມຸງເອົາດ່າງຊ້ອນຕາມຮ່ອງ ຕາມນ້ຳໄຫຼເລີຍດະ. ເຫັນບໍ່ ນ້ຳຕົກ ນ້ຳເຊລະນອງໄຫຼທາດໆລົງມາ ນ້ຳປ່າໄຫຼຫຼາກຈາກຫ້ວຍຫຼາຍຫ້ວຍຫຼາຍສາຍໄຫຼໂຮມເຂົ້າກັນສູ່ແມ່ນ້ຳເຊລະນອງນີ້. ແມ່ນ້ຳເຊລະນອງກໍໄຫຼຕົກຈາກພຸ້ນແຫຼະ ເຊບັງເຫງ ແລ້ວກໍໄຫຼລ່ອງສູ່ແມ່ນ້ຳຂອງຕອນໃຕ້. ໂອ້ໂຫ ທຳມະຊາດພູຜາທຸກຄົນ ຕາມແລວນ້ຳຄົດໂຄ້ງໂງ່ເງ່ໄປ ແລ້ວກະບວກກັບອາຍໝອກທີ່ຂຶ້ນຈາກຕົ້ນໄມ້ຈາກພູເຂົາໜ່ວຍນີ້. ໃນມື້ກ່ອນຂົວເຊລະນອງຈະໄປທາງນັ້ນເດີ ນີ້ ແຕ່ວ່າເພິ່ນເຮັດຂົວໃໝ່ແລ້ວກໍເລີຍເຫັນແຕ່ເສົາມັນທຸກຄົນ. ໃຫ້ຂົວນີ້ແຕ່ກີ້ແຫຼະ ແຕ່ດົນແລ້ວ. ໂອ້ໂຫ ທຳມະຊາດ ຂ້ອຍມັກບັນຍາກາດແບບນີ້ແຫຼະ ກໍເລີຍມາທ່ຽວເມືອງຕາໂອ້ຍອີກເທື່ອໜຶ່ງ. ທາງນີ້ເປັນທິດຕາເວັນຕົກພີ່ນ້ອງເອີຍ. ຍາມແລງໆນີ້ ຜູ້ແຊຜູ້ສາວຜູ້ບ່າວເພິ່ນມາເຊັກອິນ ມາເຊລຟີ ມາທ່ອງທ່ຽວຊົມລົມ ມາຊົມວິວຢູ່ນີ້ໄດ໋. ຜູ້ຢູ່ເທິງຜູ້ກໍແມ່ນເຂົາເຈົ້າຫາປາ. ແມ່ນ້ຳເຊລະນອງກຳລັງເພີ່ມລະດັບຂຶ້ນ ເພາະວ່າຝົນຕົກມານີ້ກະ ມື້ຄືນນີ້ເບິດຄືນນະ ມື້ວານມື້ຊືນນະກະແດດສອງມື້ ແລ້ວກໍມື້ຄືນນີ້ກັບມື້ນີ້ພາຍຸໜ້າຈະເຮົາມາແລ້ວ ນ້ຳເຊລະນອງກໍຈະເພີ່ມລະດັບຂຶ້ນ. ເຊລະນອງເປັນເຊໜຶ່ງ ເປັນແມ່ນ້ຳສາຍໜຶ່ງທີ່ຫຼໍ່ລ້ຽງຊີວິດຫຼາຍໝູ່ບ້ານຫຼາຍເມືອງ. ສະນັ້ນບັນດາຊາວບ້ານນີ້ກໍເອົາສະວິງ ເອົາດ່າງລົງໄປຊ້ອນປາເດ້. ອັນຢູ່ອັນກິນຫາກິນຕາມທຳມະຊາດພີ່ນ້ອງເອີຍ. ຄົນເທດສະບານເມືອງລ້ວນແລ້ວແຕ່ເປັນຄົນຊົນເຜົ່າທັງນັ້ນແຫຼະ. ເອົາ ເປັນໄດ້ເລີຍ ພວກເຮົາຕິດຕາມການເດີນທາງໄປອີກ. ອັນນີ້ເຫັນບໍ່ ຊາວບ້ານນີ້ເອົາເຄື່ອງເອົາຂອງມາຂາຍເດ້. ອໍ ເພິ່ນຊິໄປຫາກິນ ມາແຕ່ຕວກ ມາແຕ່ຊ່ວຍອາບັງ. ອາບັງ ໄດ້ອາບັງອາໄຫຼ່. ອັນນີ້ກົບພ້ອມ. ໂອ້ໂຫ ໝານເນາະ ສອງຟາກທາງແມ່ນໝົດແຫຼະ. ມາແຕ່ຫາຢູ່ຫາກິນຍາມເຊົ້າ ຕື່ນເຊົ້າມາກໍມຸ່ງໜ້າເຂົ້າສູ່ປ່າດົງ ສູ່ຫ້ວຍໜອງຄອງບຶງພີ່ນ້ອງ ເພື່ອຫາກິນ ເພື່ອລ້ຽງຊີບ ນັບແຕ່ລຸໆຫຼານໆ. ຕ້ອງບັນຍາກາດຄັກເນາະ ເມືອງຕາໂອ້ຍ. ສຳຜັດກັບວິຖີຊີວິດແບບໃໝ່ພີ່ນ້ອງ ແຕກຕ່າງໄດ໋ ເປັນເສັ້ນທາງລາດຢາງ ເສັ້ນທາງດີແຖວນີ້ ໄປມາຫາສູ່ກັນສະດວກສະບາຍ. ລຸໆຫຼານໆ ເຮົາກໍໄປຫາກິນແບບໝານໆ. ໄດ້ໄປເລີຍອີ່ລະ ໜໍ່ໄມ້ຫຍັງນີ້? ໄດ້ໜໍ່ໄມ້ ໜໍ່ໄມ້ຫຍັງ? ໂອ້ ໄດ້ຜັກນອກ ໜໍ່ໄມ້ບົງ. ໂດຍ ໂອ້ ບໍ່ແມ່ນເນາະ ໜໍ່ໄມ້ໄລ່ເນາະ. ບໍ່ແມ່ນ ໜໍ່ໄມ້ໄລ່ໄດ້ໜ້ອຍດຽວ. ອໍ ໜໍ່ໄມ້ໄລ່ໄດ້ໜ້ອຍດຽວ. ແກງແລ້ວເນາະ ມື້ເນາະ. ເອົາມາແກງແລ້ວ. ໂອ້ ຕົ້ມກັບແຈ່ວ ພຸ້ນ. ປໍ ກ້ວຍເຕັມກະຍັງເລີຍ. ເຈົ້າເອົາມາແຕ່ໃສນະ? ເອົາໄປຂາຍບໍ່? ເຂົາເຈົ້າເອົາໄປຂາຍບໍ່ຊຸດນັ້ນ? ໂອ້ ຈັກໂມງເຂົາເຈົ້າມາຂາຍຢູ່ນີ້? 1 ໂມງເຂົາກໍມາຂາຍ. 1 ໂມງເລີ່ມມາເລີຍເນາະ. ໂດຍ ມາແຕ່ເຂດນອກບໍ່? ໂອ້ ໂຕໄດ້ໄປເລີຍ ໂຕກໍໄດ້ເນາະ ໄມ້ ໂຕກໍໄດ້ອາບັງ. ເກັ່ງນະ ເກັ່ງຈັງ. ອໍ ເຕັມກະຍັງເລີຍ. ຜູ້ນັ້ນກໍຄືກັນ. ໂອ້ ຫ້ວຍ ບ້ານຫຍັງເກາະ? ເອົາ ມື້ນີ້ເຮົາໄດ້ເດີນທາງມາຮອດບ້ານເລີຍ ເຂົາເອີ້ນບ້ານສະບ້ອງທຸກຄົນ. ຄຳວ່າສະບ້ອງ ສະບ້ອງນີ້ ຖ້າແປເປັນຄຳສັບລາວຄືປະເພດແຟັບ ປະເພດສະບູເດ້ ແຕ່ພາສາຊົນເຜົ່າເຂົານີ້ເຂົາເອີ້ນວ່າສະບ້ອງ. ສະບ້ອງນີ້ແມ່ນແຟັບ ແຟັບທີ່ເຮົາຊັກເຄື່ອງ ຊັກຜ້າຫົ່ມຫັ້ນນະ ສະບ້ອງ ສະບ້ອງຖຽງໄຮ່ວ່າຊັ້ນ. ໃນເມື່ອກ່ອນລະເຂົາເຈົ້າມາເຮັດຖຽງໄຮ່ຢູ່ນີ້ ກໍເລີຍຊື່ສາຍາວ່າສະບ້ອງຖຽງໄຮ່ທຸກຄົນເອີຍ. ເອົາ ເປັນຊົນເຜົ່າຕາໂອ້ຍທຸກຄົນ. ບັນຍາກາດດີ ບ້ານນີ້ບໍ່ມີສັນຍານເດີ ມີແຕ່ໄຟຟ້າໃຊ້ ແຕ່ເຮືອນນີ້ ໂອ້ໂຫ ມີແຕ່ຫຼັງໃຫຍ່ໆ. ຄັກເນາະ ຄັກເນາະ ກະບັງຢາເນາະ. ສາວເນາະ. ນີ້ກໍຍັງເປັນຜູ້ບ່າວແລ້ວນີ້. ກະມູນບໍ່ນີ້ນະ? ກະມູນເນາະ. ໂອ້ ຄັກເນາະ ກະບັງຢາເຈົ້າເນາະ. ຕ້ອງໄດ້ຈັບຈັ່ງຊີ້ເລີຍເນາະ. ອໍ ໄປນາກໍເອົາໄປນຳເລີຍແມ່ນບໍ່? ໄປໄຮ່ກໍເອົາໄປເນາະ. ອໍ ໄປແລ້ວ ໄປໄຮ່ໄປສວນກໍສູບເລີຍ. ໂອ້ ສູບເລີຍເນາະ. ອໍ ເວລາຝົນຕົກມາມັນບໍ່ປຽກບໍ່? ເອີ ຍາມຝົນຕົກກໍ ປຽກເນາະ. ອໍ ມີແນວບັງ ບັງເບຍບັງ. ສະໝັກ ເຄີຍສູບແລ້ວສະໝັກເທື່ອໜຶ່ງ. ອັນເຮົາໄປສູບຢູ່ອັນເມືອງກະລຶມ ກະລຶມ ໄອເລີຍ ສູບເບິ່ງ ເຮົາບໍ່ເຄີຍ. ບັງໃຫ້ໃຫຍ່ໝູ່ເນາະ ບັງໃຫຍ່ ໂຕນີ້ຍັງບັງນ້ອຍເນາະ. ໂອ້ ຂາຍເຫຼົ້າບໍ່ນີ້? ແມ່ນ. ເຫຼົ້າຕົ້ມບໍ່? ເອີ ມີເຫຼົ້າຕົ້ມເອງກໍມີ ເຫຼົ້າ ໂອ້ ເຫຼົ້າຕະຫຼາດກໍມີເນາະ. ເຫຼົ້າຕະຫຼາດ ໂອ້ ເຫຼົ້າຕະຫຼາດ ເຫຼົ້າພາສີ ເຫຼົ້າພາສີນີ້ແກ້ວໜຶ່ງ 20 ພັນ. ເຫຼົ້າຕົ້ມເອງແກ້ວໜຶ່ງ 60 ພັນ. ໂອ້ ໂອ້ ເຫຼົ້າຕົ້ມເອງ ຝົນຕົກນີ້ ຝົນຕົກນີ້ເໝາະເລີຍເນາະ. ຊື້ໃຫ້ພໍ່ບໍ່? ຍັງ ຍັງ. ອໍ ຊື້ໃຫ້ພໍ່ງ່ອຍບລອງເນາະ. ຂອບໃຈຫຼາຍໆ. ຊຸມເຈົ້າເອີ້ນບລອງບໍ່ ເອີ້ນຫຍັງນີ້? ເອີ ບລອງລະ. ເອີ ບລອງເນາະ. ບລອງ ບລອງ ຝາກລົດເດີ. ໂອ້ ໄປເລາະບ້ານກ່ອນ. ໂອ້ ມີປີ້ງໄກ່ອີກ. ຂອງແກ້ມ ຂອງແກ້ມ ແກ້ມບໍ່ນະ? ໄປທຸກຄົນເອີຍ ຍ່າງເລາະບ້ານສະບ້ອງກ່ອນ. ເຂົາເຈົ້າບັດເໝາະແລ້ວ ບັນຍາກາດນະ ຄຶ້ມຟ້າຄຶ້ມຝົນ ຝົນຕົກລິນ ເຂົາເຈົ້າກໍຢູ່ເຮືອນ ຊື້ເຫຼົ້າຂາວມາກັບແກ້ມກັນ ເຂົາເຈົ້າກໍໄດ້ ເປັນວິຖີຊີວິດຂອງຄົນເຂດນີ້ທຸກຄົນເອີຍ. ບາງເທື່ອກໍແຄະມາຍາຮອດ ແລ້ວກໍຈຳເປັນຕ້ອງໄດ້ເອົາເຫຼົ້າເອົາຢາປາແປ້ງ ເຄື່ອງສູບຢາເຂົາເຈົ້າເອົາມາສູ່ກັນ ມັນຄືປະເພນີຂອງເຂົາເຈົ້າ. ບ້ານເຮືອນນີ້ກວ້າງຂວາງຈະດີໄດ໋ບ້ານນີ້ ເສດຖະກິດຄອບຄົວເຂົາເຈົ້າ ມີລົດມີເພີຄົບຊຸດເລີຍ. ເຮືອນຫຼັງແປນນີ້ສ່ວນຫຼາຍກໍເປັນຊົດຊົງຍຸກໃໝ່ ເປັນເຮືອນດັ້ງເດີມ ຊົດຊົງເຮືອນດັ້ງເດີມລະ ເຮືອນແປນຫຼາຍໆຫຼັງ ແລ້ວກໍເຮັດຖີ່ໆກັນເລີຍນະ. ອໍ ມີເຮືອນແປນເຮືອນຄອນກຣີດຫຼາຍແລ້ວບ້ານນີ້ ແຕ່ວ່າເສຍດາຍບໍ່ມີສັນຍານໂທລະສັບ. ເອີ ບ້ານເຜົ່າຕາໂອ້ຍ ຈະແຕກຕ່າງກັບຊົນເຜົ່າປະໂກະໜ້ອຍໜຶ່ງ ແຕກຕ່າງກັນໜ້ອຍໜຶ່ງ ພາສາປະເວົ້າກໍມີຄືດຽວໄດ໋. ພຸ້ນ ກຳລັງເຮັດເຮືອນແຊວໆຢູ່. ເສັ້ນທາງນີ້ກໍເສັ້ນທາງກາງໝູ່ບ້ານ ສ່ວນຫຼາຍກໍມີແຕ່ລົດໄຖຊິງແຫຼະ ເຂົາເຈົ້າໄປແຖວນີ້. ໂອ້ ພຸ້ນ ເບິ່ງກວ່າ ສ່ຳຄະລືຫາດເຮືອນເຂົາເຈົ້າ. ສ່ວນຫຼາຍເຂົາເຈົ້າເຮັດເອງ ເປັນຊ່າງເຮັດເອງເລີຍ ໂດຍບໍ່ຕ້ອງຈ້າງຊ່າງມາແຕ່ບ່ອນອື່ນ. ເຂົາເຈົ້າມີຝີໄມ້ລາຍມື ມີຫູຄິດປະດິດສ້າງໄດ້ ຄົນຕາໂອ້ຍນີ້. ໂອ້ ມີແຕ່ເຮືອນຫຼັງເຍີໆ ພີ່ນ້ອງ. ເບິດບ້ານຢູ່ນີ້ມີສັນຍານບໍ່ເຮີ້ຍ? ມີສັນຍານໂທລະສັບຢູ່ນີ້ເນາະ. ອໍ ຕິດແປະກັບແຄມທາງ ເປັນບ່ອນກິນລົມຊົມວິວ ບ່ອນຊົມທຳມະຊາດພູຜາປ່າດົງ. ມານັ່ງເບິ່ງລົດແລ່ນກາຍໄປກາຍມາແຊວໆ ຕາມຖະໜົນຫົນທາງ ພີ່ນ້ອງເອີຍ. ຜູ້ບາງຄົນກໍອອງກະຕ່າ ພາຍກະບຸງ ເພື່ອນຳເອົາໜໍ່ໄມ້ ຫາເຄື່ອງປ່າຂອງດົງໄປຂາຍຢູ່ຕະຫຼາດເທດສະບານເມືອງຕາໂອ້ຍພຸ້ນແຫຼະ. ບໍ່ໄດ້ສະແງດບໍ່? ສະແງດບໍ່? ອໍ ສູບກະບັງໃຜກະບັງມັນເລີຍແມ່ນບໍ່? ໂອ້ ຂອງໃຜຂອງມັນໄດ໋. ໂອ້ ນີ້ສາມ ມານັ່ງລຽນກັນເລີຍນີ້. ມູນມັງມໍລະດົກເນາະ ແມ່ນບໍ່? ມູນມັງມໍລະດົກ. ເອີ ໂອ້ ສາວບ້ານສະບ້ອງ ພີ່ນ້ອງເອີຍ ຄັກເວີຍ ສາວບ້ານສະບ້ອງ. ໂອ້ ເອົາກະປ໋ອງເບເລີຍເຮັດເນາະ. ຖ້າສົມມຸດວ່າຊິມາຈີບສາວບ້ານສະບ້ອງນີ້ ຕ້ອງສູບຢາເປັນບໍ່? ຕ້ອງສູບເປັນຄືຕາເຈົ້າບໍ່? ບໍ່. ມັກຜູ້ບ່າວແບບໃດ? ສູບບໍ່ເປັນກໍຈີບໄດ້ຕິ? ຮະ? ສູບບໍ່ເປັນກໍຈີບໄດ້ບໍ່? ໄດ້ ລົມໄດ້ບໍ່? ໄດ້ ໄດ້ເນາະ. ໂດຍ ລົມ ເອີ ບໍ່ຈຳເປັນຕ້ອງສູບ. ສາວເສື້ອດຳເສື້ອຂຽວ ເພງເດ້ ນຳເພງນະ. ໂອ້ ສາວເສື້ອດຳ ສາວເສື້ອຂຽວ ສາວເສື້ອແດງ ເປົ້າ ຄົບເລີຍເນາະມື້ນີ້ເນາະ. ໂຕສາມ ຫອມບໍ່? ຊື່ຫຍັງ? ເສື້ອດຳ ຊື່ຫຍັງ? ຫອມບໍ່? ເສື້ອຫຍັງແນ່ນີ້? ຫອມ ເສື້ອຢາງ ມີຢາ ແລ້ວກໍມີຫຍັງ ມີນ້ຳຕານ. ແມ່ນ. ນ້ອງເຮັດເອງເລີຍບໍ່ ຫຼືພໍ່ແມ່ເຮັດໃຫ້? ກະບັງຢານີ້ນະ ນີ້ ຮະ ຂອງໝູ່. ໂອ້ ປະບໍ່ໄດ້ບໍ່? ປະບໍ່ໄດ້ເນາະ ຕ້ອງໄດ້ສູບເລີຍເນາະ. ງ່ອຍຕະຫຼອດ ໄປໄຮ່ໄປສວນກໍຖືໄປນຳແມ່ນບໍ່? ປະກໍໄດ້ ປະກໍໄດ້. ອໍ ປະກໍໄດ້ ບໍ່ປະກໍໄດ້ເນາະ. ແມ່ນ. ມື້ນີ້ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປ. ຝົນຕົກ ພັກຜ່ອນ. ແມ່ນ. ກໍເລີຍພາກັນມານັ່ງຫຼິ້ນຢູ່ນີ້. ອ້າວ ຄອຍຜູ້ບ່າວບໍ່? ມາເບິ່ງລົດເນາະ ລົດແລ່ນກາຍທາງ. ໂອ້ ອັນນີ້ນີ້ ກອກ ກອກ. ແມ່ນ. ກອກຢານີ້ເວົ້າແນວໃດ? ກອກຢາ ກອກຫຍັງເຈົ້າເອີ້ນ? ກອກຫືດບໍ່? ແມ່ນ. ອໍ ຢ່າວ່າອາແຣັກ ຢ່າວ່າກອກເດີ ບໍ່ແມ່ນເນາະ. ກອກຫຍັງເຈົ້າເອີ້ນພາສາເຈົ້າ? ກອກຄືກັນ. ກອກຄືກັນ. ໂດຍ. ພາສາໂຕເດ້ ກອກ ກອກເດີບໍ່? ແມ່ນບໍ່? ກອກຫືດ. ກອກຫືດ. ກອກອີຫຍັງ? ເອີ ກອກ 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 ບໍ່? ກອກ ຊິວ່າ ນັ່ງເຍາະຜູ້ສາວກະຝົນກະຝອຍໆມາແລ້ວບາດນີ້. ທາງນັ້ນກະບ້ານຄົນບໍ່? ທາງນັ້ນກະເຮືອນຄືກັນບໍ່? ບ້ານດຽວກັນນີ້ແມ່ນບໍ່? ບ້ານດຽວກັນ. ເອີ ເປັນບ້ານກວ້າງເນາະ. ເປັນຈັ່ງໃດກະຢ່າພີ່ນ້ອງເອີຍ ມື້ນີ້ເຮົາມາເບິ່ງຜູ້ສາວເຂົາເຈົ້າຖືຄົນລະອັນ ຄົນລະອັນເລີຍນະ. ອັນນີ້ກໍເອີ້ນວ່າກອກຄືກັນ. ອັນນີ້ເຜົາ ໂອ້ຍ ກອກຢາໃຫຍ່ເນາະ ໃຫຍ່. ອໍ ສູບແຕ່ນ້ອຍບໍ່? ຈັກປີເຈົ້າສູບ? ຫຼາຍປີແລ້ວ. ຫຼາຍປີແລ້ວເນາະ. ອໍ ເປັນເຄື່ອງຊະນິດໜຶ່ງທີ່ເຂົາເຈົ້າປະບໍ່ໄດ້ ມັນຄື ຄັນແມ່ນບ້ານເຮົາກໍຄືຜູ້ເຖົ້າແຂ້ວມະ ຜູ້ເຖົ້າກໍສູບແມ່ນບໍ່? ຜູ້ສາວກໍສູບ. ໂດຍ. ເອົາຫຍັງແດ່ໃສ່? ໃສ່ຢູ່ ໃຫ້ອອກໄດ້ບໍ່? ໃສ່ ໃສ່ຢາສູບແມ່ນບໍ່? ໂດຍ. ແລ້ວກໍໃສ່ນ້ຳຕານ. ພໍ່ບໍ່ເຮັດໃຫ້ນີ້ ໃຜເຮັດ? ພໍ່ເຮັດໃຫ້. ອໍ ຜູ້ເປັນພໍ່ໄດ້ເຮັດຄືໃດ? ໂອ້ ມີນຳໄດ້ຢູ່ນີ້ນະ ນີ້ ສັບລີກສັບລາຍຊະຄັກແນ່ນີ້ ເອີ ນີ້ ພູນເຮັດແລ້ວກຣອກ. ໂອ້ ມີສຽງເນາະ ສຽງດັງກອກໆເນາະ. ເພາະວ່າໃສ່ນ້ຳຫຼາຍປານໃດ? ໃສ່ຄານີ້ບໍ່? ໂດຍ. ອໍ ນ້ຳນີ້ມັນຈະກັ່ນຕອງເນາະ ບໍ່ໃຫ້ເຈັບຄໍເນາະ. ໂອ້ ຊື່ແນວໃດນີ້? ສາວ ມີນາ ແມ່ນບໍ່? ອໍ ຜູ້ນັ້ນເດ້ ຊື່ແນວໃດ? ເສື້ອຂຽວຮະ? ພົນ. ສາວພົນ ສາວພົນ ສາວມີນາ. ເສື້ອແດງເດ້ອີ່ລະ ຊື່ແນວໃດຮະ? ຊື່ໃຈ. ສາວສັງກໍສາວໃຈ ແມ່ນບໍ່? ແມ່ນ. ອ້າຍເວົ້າຖືກຢູ່ບໍ່ ຫຼືຜິດ? ຖືກແລ້ວ. ຖືກແລ້ວເນາະ. ປັບໝາກສິບແລ້ວແມ່ນບໍ່? ສາວມີນາເສື້ອດຳ ຜູ້ນີ້ນ້ອງໃຈເນາະ. ອໍ ໃຈນີ້ ເຈົ້ານີ້ໃຈຂະໜາດເລີຍແຫຼະເຈົ້ານີ້. ໃສເຮືອນນ້ອງຢູ່ໃສ? ໂອ້ ເວົ້າມັນຖືກເດີ ຝາດັງເດີ ຊີ້ມັນຖືກໄດ໋ເຮືອນ. ອໍ ເຮືອນໃຫຍ່ເນາະ. ຈັກຄົນຢູ່ເຮືອນ? ຫຼາຍຄົນ. ຫຼາຍຄົນ ເປັນ 10 ປາຍພຸ້ນບໍ່? ໂອ້ ປະມານເທົ່າໃດ? ປະມານ 15 16 ຄົນ. ໂອ້ ເຈົ້າເປັນລູກຜູ້ທີ່ເທົ່າໃດອີ່ລະ? ຜູ້ທີສາມບໍ່ ລູກກົກບໍ່? ນ້ອງເພິ່ນເຂີນ. ເອົາ ຂອບໃຈເດີ ໄປກ່ອນເດີ ຍ່າງເລາະບ້ານເຈົ້າກ່ອນເດີ. ນ້ອງໃຈ ພຸ້ນ ມີແຕ່ຢູ່ນີ້ບ່ອນດຽວ ສັນຍານໂທລະສັບ. ບັດນັ້ນ ສະນັ້ນຜູ້ບ່າວຜູ້ສາວເຂົາເຈົ້າຈະມານັ່ງເບິ່ງໂລກອິນເຕີເນັດຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ ລົດແຮງເນາະ ທ່າມກາງສາຍຝົນຕົກຝົນລິນ. ຊີ້ແຫຼະ ກ້າວເຂົ້າສູ່ລະດູຝົນແລ້ວ ມີວ່າຢູ່ທົ່ງເພັງ ຫຼືຊົນນະບົດກໍຄືກັນ ໄປມາກໍຊິຄ່ອນຂ້າງຍາກແດ່. ສ່ວນຫຼາຍກໍຊາວບ້ານກໍຢູ່ເຮືອນແລ້ວ ຝົນຕົກ. ນີ້ເດ້ ເປັນບ້ານທີ່ຕັ້ງຢູ່ໂນນພູ. ວິຖີຊີວິດຄົນແຖວນີ້ລຽບງ່າຍເດ້ ເຂົາເຈົ້າສ່ວນຫຼາຍກໍອາຊີບຫຼັກຂອງເຂົາກໍເຮັດໄຮ່ຕາມເຄີຍພີ່ນ້ອງເອີຍ ເພາະວ່າເມືອງຕາໂອ້ຍເປັນເມືອງພູດອຍ. ເຮັດໄຮ່ປູກເຂົ້າ ແລ້ວກໍປູກມັນຕົ້ນນຳ ຂາຍເຄື່ອງປ່າຂອງດົງ. ເຂົາເຈົ້າດຸໝັ່ນໄດ໋ ເບິ່ງວ່າເຂົາເຈົ້າເຮັດສວນ ເຮັດຮົ້ວອ້ອມຕົ້ນໄມ້ກິນໝາກ ເຂົາເຈົ້າດຸໝັ່ນ. ໂອ້ ສານກະຍັງ ເອີ ສານເຈາະ ສານເຈາະ ກະເຕາະບໍ່? ເອີ. ສານກະຕໍ້ ສານຕິບເຂົ້າພ້ອມເນາະ. ຄັກເອີຍ ຝີໄມ້ລາຍມືພໍ່ເຖົ້ານີ້. ອັນນີ້ເຮົາເອີ້ນ ເຈົ້າເອີ້ນກະຕໍ້. ກະເຈາະ ກະເຈາະ. ໃສ່ເຂົ້າ ໃສ່ເຫຼົ້າ ໃສ່ ເຮົາເອີ້ນກະຫຍັງ. ກະຫຍັງ ກະຫຍັງ. ພາສາເຈົ້າເອີ້ນພີ້ເລີ. ຮຸດເຂົ້ານີ້ ຮຸດເຂົ້າ. ກະຢືບໍ່ ກະຢາ. ອາຈ້ອຍ ຈຸງ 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 ຈຸງ. ຫະເຣາະກະໄດ້. ອໍ ຈຸງຫະເຣາະຫະໄດ້. ເອົາ ພາສາມື້ລະຄຳສອງຄຳ. ໂອ້ ພຸ້ນເພິ່ນສານຕິບເຂົ້າພ້ອມຂາຍພ້ອມນີ້. ບັນຍາກາດງາມຄັກອີ່ຫຼີບ້ານອັນນີ້ ເປັນໝູ່ບ້ານທີ່ຕັ້ງຢູ່ໂນນພູ ວິຖີຊີວິດແບບດັ້ງເດີມເລີຍ. ຖ້າວ່າຜູ້ໃດຈະມາເບິ່ງ ສຳຜັດກັບວິຖີຊີວິດຂອງພີ່ນ້ອງຊົນເຜົ່າຕະໂອ້ຍ ແມ່ນມາໄດ້ທຸກຄົນ. ອັນນີ້ເຂົາເອີ້ນວ່າບ້ານສະບອງກົກໄຮ ບ້ານສະບອງ ຕິດແປະກັບສາຍທາງທີ່ເຮົາໄປແຂວງສາລະວັນ. ປັດຈຸບັນນີ້ຊາວບ້ານກຳລັງຂາຍເຄື່ອງປູກຂອງຝັງເຂົາເຈົ້າ ເປັນຕົ້ນກໍຄືໝາກແຕງ ໝາກອຶໄດ໋ ເຂົາເຈົ້າປູກແຖວນີ້ ນຳຂາຍເປັນສິນຄ້າພຸ້ນແຫຼະ ຂາຍສົ່ງເຮົາເທດສະບານແຂວງ. ມາກເນາະ ກໍເລີຍໄດ້ກິນພີ່ນ້ອງ. ໝາກແຕງໄຮ ແຕງໄຮ ຄັກ. ປູກເຂົ້າໃສ່ນຳບໍ່? ແມ່ນ ປູກເຂົ້າ ປູກເຂົ້ານຳ. ຊີມ ຊີມແມ່ອ້າຍ. ໂອ້ ເຮີ້ຍ ຊີມແລ້ວ ໂອ້ ຫຼຸບທຶນໄດ໋. ຫຼຸບໆໆ. ບໍ່ ບໍ່ໄດ້ຫຼຸບດອກ ຢາກຊີມກໍຊີມໂລດ. ນີ້ຕົວນີ້ ຕິດເປັນໂລຂາຍບໍ່? ເຈົ້າວ່າເລືອກເລີຍ ຕົວໃດຢາກເອົາກໍເອົາເລີຍ ສອງໜ່ວຍ ສາມໜ່ວຍກໍໄດ້ ໃຫ້ ເອົາເຮີໂລດບໍ່? ເອົາເຮີກິນໂລດເນາະ. ໃຫ້ກິນໂລດ ໃຫ້ຊີມ. ອັດທະຍາໄສດີດີເນາະ ພີ່ນ້ອງເຮົາ. ໄດ້ 5,000 ນະ ຄັນແປດເດີເອົາ. ຂາຍກັນໂລເທົ່າໃດນີ້? 8,000 8,000 ໂຕໝາກແຕງນ້ອຍ ນ້ອຍເນາະ. ໝາກແຕງນ້ອຍໂລ 8,000. ແມ່ນ ໝາກແຕງໃຫຍ່ໂລ 5,000. ອໍ ລົງອີກບໍ່? ແມ່ນ ແຕ່ບໍ່ໄດ້ຂາຍໂຕ 5,000 ນະ ຢາກມາໃສ່ປຸງເອງ. ອໍ ກິນເອງເນາະ. ແມ່ນ ກິນເອງ ກິນເອງ. ແມ່ນ. ໂອ້ ເສື້ອລົດໄຖຊິງໂລດມາເນາະ. ລູກຫຼານໄປຫຼາຍເດ້ພີ່ນ້ອງ. ໂອ້ ເຮັດຄອກຄັກເນາະ ແຕ່ຈະເຮັດ ເທອອກໄດ້ບໍ່? ໂດນເທອອກໄດ້ບໍ່? ເທນະ. ຢາກເລືອກໂຕໃດມັນໄດ້. ໄອ້ເທ ເທນະ. ອັນນີ້ຄືແນວພັນໝາກແຕງໄຮເຂົາ. ໝາກແຕງເດີ ໝາກແຕງ. ກໍຢອກກັນ. ໂອ້ ເປັນກະສອບເລີຍ. ເດ້ ເອື້ອຍໄດ້ຢູ່ຕົວນີ້ ສອງສາມມື້ຈະໜ້ອຍໄດ້ອີກ. ອັນນີ້ໝົດ. ໂອ້ ຫຼາຍອີ່ຫຼີເນາະ. ໜູລັກກັດຂອງເພິ່ນ. ໄຮນີ້ກວ້າງຂະໜາດເລີຍແມ່ນບໍ່? ກໍບໍ່ໄດ້ກວ້າງ ແຕ່ວ່າເຄືອມັນບໍ່ຍຸບໍ່ຍະ ມັນກໍມາກ. ເອົາ ມາເບິ່ງແນວພັນເຂົາເຈົ້ານີ້ ມີຄືໄດ໋ ໝາກແຕງເຮົາຂາຍຢູ່ແຖວຕະຫຼາດນະພີ່ນ້ອງ. ໝາກແຕງຊະນິດນີ້ຈະ ມັນໜາດີນະ ມັນໜາ ມັນ ນ້ຳໜັກດີ ນ້ຳໜັກດີ. ເອົາລະ ອ້າຍ ໝາກແຕງ ໄດ້ແລ້ວ ຂອບໃຈຫຼາຍໆ. ເຮົາຍັງຊິໄປຕໍ່ ໃຫ້ຈຸເຈົ້າຂາຍເລີຍ. ນ້ຳໃຈເພິ່ນຊິເຮີເອົາມືກິນໂລດໄດ໋. ເອົານ້ຳໃຈລະ ນ້ຳໃຈເລີຍ ພີ່ນ້ອງເຜົ່າຕະໂອ້ຍນີ້. ພໍດີ ໂອ້ ຈັກໜ້ອຍວ່າໄດ້ຄລິບທາງນັ້ນ ເຂົາໃຫ້ໝາກແຕງຟຣີກໍມີ. ອໍ ໃຫ້ດັງໃຫ້ໂຊກ. ນ້ຳໃຈເນາະ. ແມ່ນ. ດຽວລາວຖ່າຍຄລິບຢູ່ນີ້ແລ້ວ ກໍໄປຂາຍຢູ່ສາລະວັນຕໍ່ ບ່ອນຂ້ອຍຂາຍເດ້. ອໍ ແຕ່ລະ ເຈົ້ານີ້ຊື້ເອົາເປັນໂລບໍ່? ເຈົ້າມາຊື້ນຳເຂົາ? ແມ່ນ. ອໍ ເອົາໄປຂາຍຊື່ຕໍ່? ຫັ້ນແຫຼະ ມັນກະເຈາະ ໄປຂາຍຢູ່ຕະຫຼາດສາລະວັນ. ລົງເທດສະບານແຂວງ. ແມ່ນລະ. ໂອ້ ຢູ່ຕະຫຼາດໃຫຍ່. ໄປຮັບຮອງຕະຫຼາດໃຫຍ່ຢູ່ແຂວງສາລະວັນ. ໂຕນີ້ກິໂລ 8,000 ແມ່ນບໍ່ໂຕນີ້? ອໍ ບໍ່ຮອດ. ເອົາ ຕື່ມ ຕື່ມ ຕື່ມ. ບໍ່ຕື່ມດອກ ໃສ່ນີ້ມັນກໍຫຼາຍເດ້. ອໍ ນີ້ກໍໄດ້ລະເນາະ. ແມ່ນ. ອັນນີ້ແຫຼະ ປູກໝາກແຕງເຊີໄຮ ກໍໄດ້ຂາຍເປັນສິນຄ້າ. ຄົນເກັບບໍ່ງາມປານໃດແຫຼະ ບໍ່ໄດ້ທາກາແປ້ງ. ງາມແບບທຳມະຊາດ. ງາມ ໝາກແຕງນີ້ງາມ ບໍ່ໄດ້ທາກາແປ້ງກໍຂາວ. ເອີນາ. ອັນນີ້ກໍຂອງເອື້ອຍຕິ ອັນນີ້. ແມ່ນ. ເອົາໃສ່ນຳກັນນີ້ໄດ້. ເຂົາເຈົ້າເອົາເສື້ອລົດໄຖຊິງມາແຕ່ເຊົ້າເລີຍ. ໄດ້. ເອົາອີກ. ເພິ່ນຊິເລືອກເອົາໂຕງາມໆ ເອົາໄປຂາຍໃຫ້ພີ່ນ້ອງເຮົາຢູ່ແຂວງສາລະວັນກິນນຳກັນ. ຢູ່ແຖວເທດສະບານແຂວງນີ້ມີໄດ໋ ມີໝາກແຕງ. ໂອ້ຍ ນີ້ແຊບຫຼາຍ. ແຊບແທ້ ແນວພັນໝາກແຕງໄຮ. ໂອ້ ໄປເອົາແຕ່ເຊົ້າພຸ້ນນີ້ເນາະ. ແມ່ນ ແຕ່ເຊົ້າ. ຝົນຕົກ ມື້ນີ້ກໍຝົນຕົກເດ້. ແຂງຝົນຕົກ. ເບິ່ງລົດລາກແກ່ເຂົາເຈົ້ານີ້ ຕ້ອງລະບົບນີ້ເດ້ ມັນຈັ່ງໄປລອດໄດ້. ບືນພູໄດ້ດີຂະໜາດເລີຍນີ້ ແກ່ຟືນແກ່ໄປເລີຍ ແກ່ເຂົ້າມາແຕ່ໄຮ່ກັບເພິ່ນນີ້ແຫຼະ. ເອົາ ອັນນີ້ຄືວິຖີຊີວິດ ຫຼື ການຫາເງິນຫາຄຳ ຢູ່ເຂດເມືອງຕາໂອ້ຍເຮົາ ອາໄສປູກເຄື່ອງປູກຂອງຝັງ ປູກມະເຂືອມະແຕງກໍຂາຍເປັນສິນຄ້າໝົດເລີຍ. ສ່ວນຫຼາຍເປັນເຮືອນແປ້ນເດີ ຄົນແຖວນີ້ເຂົາເຈົ້າດຸໝັ່ນ ເຮືອນດັ້ງເດີມ ເຮືອນທີ່ມຸງໃບບຸນໃບຫວາຍຍັງມີ ພໍພຽງແຕ່ເປັນເຮືອນແຕ່ງຢູ່ໂຄກກິນ ເຮືອນໂຄຂອງເຂົາເຈົ້າ. ວັດທະນະທຳຂອງຄົນເທດນີ້ກໍຄືເຊື່ອຖືຜີຕາມເຄີຍ ພີ່ນ້ອງເອີຍ. ເຂົາເອີ້ນວ່າຊົນເຜົ່າຕະໂອ້ຍ. ໄດ້ຫຍັງອາຫານ? ໄດ້ຫຍັງເປັນອາຫານ? ຍອດໝາກອຶບໍ່? ບັດກະເດິກ ບັດກະເດິກບໍ່? ໂອ້ ອາຫານແຊບເນາະ. ອໍ ຊຸບກອກພ້ອມ. ອໍ ໂຄຍໂດຍບໍ່ນັ້ນ? ຕົ້ມຫຍັງ? ຕົ້ມໝາກ ຕົ້ມໝາກ. ໂອ້ ໜຶ້ງຜັກ. ໂອ້ ໄດ້ເຫັດຕາບແລ້ວນີ້ ເຫັດປວກ. ປວກ. ບ້ານເຈົ້າເອີ້ນເຈ້ຍຫຍັງອັນນີ້? ເຈ້ຍບໍ່? ຕຣີ ຕຣີ ຕຣີມະລາຍ ຕຣີມະລາຍ. ຕຣີມະລາຍລະຄືເຫັດປວກ ພີ່ນ້ອງ ພາສາຕະໂອ້ຍ ມື້ລະຄຳສອງຄຳ. ໂອ້ ໄປແຕ່ເຊົ້າໄດ້ເຫັດມາເລີຍເນາະແມ່ເນາະ. ພຸ້ນ ອໍ ໝາກແຕງກໍຫຼາຍພຸ້ນ ມີໝາກແຕງພ້ອມ. ແຕງພ້ອມ. ອໍ ອັນປິດຜັກນີ້ກໍເອົາເລີຍເນາະ. ກລອກໆເລີຍເນາະ ຢູ່ໃນປາກເນາະ. ຄັກແລ້ວ ຄັກແລ້ວ. ເອົາ ອັນນີ້ແຫຼະ ເຮົາມາເຮົາຈະໄດ້ເຫັນວິຖີຊີວິດທີ່ແປກ. ອໍ ອັນນີ້ຄືເປັນເອກະລັກວັດທະນະທຳຂອງຊົນເຜົ່າຕະໂອ້ຍເຮົາເລີຍນີ້. ທຸກຄົນເລີຍນະ ມີກະບັງນີ້ເນາະ. ທຸກຄົນເລີຍແມ່ນບໍ່? ຫຼາຍເນາະ. ອໍ ຢູ່ພຸ້ນ ຢູ່ພຸ້ນກໍແມ່ນບໍ່? ຄົນລະອັນເລີຍບໍ່? ຄົນລະອັນ. ໂອ້ ເອົາ ກະບັງໃຜກະບັງມັນ. ຢານີ້ກໍປູກເອງແມ່ນບໍ່? ຢາທີ່ເຮົາສູບ ຊື້ເອົາ. ໂອ້ ຊື້ຢູ່ຮ້ານແລ້ວ ຊື້ຢູ່ຮ້ານເລີຍ. ນ້ຳນະຊື້ຢູ່ຮ້ານ. ນ້ຳຕານ. ນ້ຳຕານ. ລາວປະສົມນ້ຳຕານເດ້ ນ້ຳຕານ ນ້ຳອ້ອຍ. ນ້ຳອ້ອຍ. ຄັກພຸ້ນ ກຣຸກໆ ເຮັດກິນໄປພ້ອມ ສູບຢາໄປນຳພີ່ນ້ອງ. ອັນນີ້ຄືຄວາມສຸກທີ່ແທ້ຈິງຂອງເຂົາເຈົ້າ. ໄປໄຮ່ໄປສວນລືມກໍກັບມາເອົານີ້. ຊ່ຳລືມເຂົ້າລືມນ້ຳຄືກັນໄດ໋. ອັນນີ້ລູກສາວນີ້ ລູກສາວ. ອໍ ໂອ້ ອັນນີ້ລະຢ້ານລົມພັດເນາະ ເອົາກະປ໋ອງບັງໄວ້. ເວລາລົມມາກໍສະບາຍ ເຮັດພຸ້ນ. ໂອ້ ໃສ່ກໍ່ໄຟເລີຍ. ໂອ້ ຖະໜັດຂະໜາດ ຖະໜັດຄ່ອງແຄ້ວ. ໂອ້ ແຖວນີ້ຍັງມີອັນເລົ້າໄຫຢູ່ເດ້ ແຖວນີ້ນະ ເຫັນໄຫເລົ້າເຂົາເຈົ້າ. ບໍ່ໄດ້ສູບກອກໃຫຍ່ບໍ່? ນີ້ ຂອງເຈົ້າລະກອກນ້ອຍ. ກອກນ້ອຍ. ອໍ ບັດຜູ້ຍິງບັດສູບກອກຊ່ຳນີ້ເນາະ. ເອີ ກອກເດີ ກອກເດີ. ອັນນັ້ນກອກເດີບໍ່? ເອີ ແມ່ນ. ບັດອັນໂຕອີ່ພໍ່ສູບນີ້ເດ້ແມ່ນຫຍັງ? ຮະ? ເຈົ້າເອີ້ນຫຍັງອັນນີ້? ອັນນີ້ບໍ່? ໂດຍ. ກອກ ຢ່າງນີ້ແຫຼະ. ອໍ ເອີ້ນກອກທຳມະດາ. ເອີ ກອກທຳມະດາ. ໂຕໃຫຍ່ໆ ກອກເດີ. ເອີ ກອກເດີ. ອໍ ກອກເດີ ກອກເດີ. ໂອ້ ຖືຕອກຊິໄປສານຫຍັງອັນນີ້? ຕິບເຂົ້າ. ສານຕິບເຂົ້າ. ໂອ້ ແມ່ນ ໂອ້ ມີຝີມືເນາະ. ເອີ ແມ່ນໆ. ຈັກສານຕິບເຂົ້າ. ເອີ ເຮັດຕອກນີ້ແຫຼະ. ອໍ ຝົນຕົກເນາະ ໄປໃສບໍ່ໄດ້ ສານຕິບເຂົ້າ. ເອີ ສານຕິບເຂົ້າ. ເອີ ຜູ້ສານກະດົງລະມີ. ອໍ ຜູ້ສານກະດົງກໍມີ. ໂດຍ. ອໍ ເອົາ ທີ່ເຮັດອາຊີບ ອາຊີບເສີມເນາະ. ນອກຈາກເຮັດໄຮ່ເຮັດນາແລ້ວກໍສານຕິບເຂົ້າຂາຍ. ເຈົ້າ. ສານຕິບເຂົ້າໃຊ້ເອງ. ເຈົ້າ ກະດົງຟັດ ກະດົງເຄິ່ງພ້ອມແມ່ນບໍ່? ເຈົ້າ ເຈົ້າ. ຂອບໃຈພໍ່ເອີຍ. ເຈົ້າ ເຈົ້າ. ສະບາຍດີ ບ້ານສວນ ບ້ານສວນຄືກັນບໍ່? ສະບາຍດີກະ ບ້ານສວນຄືກັນ. ອໍ ຄືກັນເນາະ. ອໍ ມື້ນີ້ໄປຊິເລີໄມ່ໄດ້ແລ້ວແມ່ເນາະ ຢູ່ເຮືອນເນາະ. ອໍ ເອົາ ສາວຕາໂອ້ຍໄດ໋ນີ້. ເຮືອນຫຼັງນີ້ແລ້ວບໍ່ເຮືອນເຈົ້າ? ເອີ ນີ້ແຫຼະ. ອໍ ຜູ້ນີ້ເປັນພໍ່. ເອີ. ອໍ ລູກສາວຜູ້ທີເທົ່າໃດນີ້? ຜູ້ກົກບໍ່? ລູກກົກບໍ່? ລູກຫຼ້າ. ລູກຫຼ້ານີ້ບໍ່ໄດ້ລະຍ່ອຍ. ລູກຫຼ້ານີ້ພາສາໂຕ້ຍເວົ້າແນວໃດ? ມັນເນາະ ກໍລະຍ່ອຍບໍ່? ເອີ ກໍລະຍ່ອຍ. ອໍ ລະຍ່ອຍຄືກັນເນາະ. ເອີ ຄ້າຍໆຄືກັບຊົນເຜົ່າບຣູຕີຄືກັນ. ເອີ ນ້ອງຫຍັງລະ ຊື່ແນວໃດ? ຊື່ສາວ. ຮະ? ໂອ້ຍ ໂອ້ຍ ຟ້າເລີ່ມ ຫາກະຖາມຊື່ຟ້າເລີ່ມລະ. ເອົາ ມື້ນີ້ໄປໄຮ່ໄປນາມີໄດ້ ພາກັນພັກຜ່ອນຢູ່ເຮືອນເນາະ ຫາຢູ່ຫາກິນ. ແມ່ບໍ່ຢູ່ພຸ້ນ? ຍ່າ. ຍ່າ. ໂອ້ ແມ່ຂອງພໍ່. ຟ້າດັງຮຶມໆມາແລ້ວ. ຈັກມື້ແລ້ວຝົນຕົກນີ້? ມື້ດຽວນີ້ບໍ່? ນີ້ບໍ່? ໂອ້ຍ ລູກເອີຍ ສອງສາມມື້ແລ້ວ. ສອງສາມມື້ແລ້ວເນາະ. ເອີ. ອໍ ໂດຍໆ ຂອບໃຈເດີລະເດີ. ຍ່າງທ່ຽວໝູ່ບ້ານກໍບໍ່ທັນຮອບເດ້ ຍັງບໍ່ທັນໂທ ເພາະວ່າບ້ານນີ້ເປັນບ້ານກວ້າງ ເອີ້ນບ້ານເປັນບ້ານສະບອງ ກົກໄຮທຸກຄົນ. ເປັນຄັ້ງແລກທີ່ຊຸມເຮົາໄດ້ມາຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍ ຢູ່ຂົງເຂດນີ້ນະ. ເອົາ ບັງກະບັງຢາສູບຂອງເພີຂອງມັນເລີຍນະ. ເຖິງວ່າຊິກຳລັງເຮັດກິດຈະກຳແຕ່ງຢູ່ຄົວກິນຢູ່ກໍຕາມ ເຂົາເຈົ້າຕ້ອງໄດ້ຈັບມາແລ້ວກໍເອົາເລີຍ. ອັນນັ້ນຄືເຂົາເຄີຍມາແລ້ວ ຕັ້ງແຕ່ສະໄໝອີ່ປູ່ອີ່ຍ່າພຸ້ນແຫຼະທຸກຄົນ. ເອົາ ຝົນກໍຕົກ ຝົນກໍຝອຍພຸ້ນ ບ້ານເຮືອນເຂົາເຈົ້າຕັ້ງລຽບຕາມໂນນພູໂຕນີ້ມາເລີຍນະ. ອໍ ສອງພໍ່ລູກ ມາແຕ່ອິດອຸ້ຍບໍ? ອໍ ຊຸກໃສ່ລໍ້ເລີຍເນາະ. ຝົນຕົກປະເປະໄດ້ແລ້ວຟືນເນາະ. ເອົາ ຄອຍຊຸກມື. ນີ້ແຫຼະ. ໂອ້ ຜູ້ບາງຄົນກໍແມ່ຍິງນີ້ ກຸຍ ອອງເອົາ ບໍ່ໄດ້ອອງກໍຊຸກໃສ່ລໍ້ເມືອເນາະ. ແມ່ນ. ອໍ ນີ້ ຄັກ ບັນຍາກາດຄຶ້ມຟ້າຄຶ້ມຝົນກໍບໍ່ໄດ້ຢູ່. ອັນນີ້ຄືວິຖີຊີວິດ ວົງຈອນຊີວິດໄປໃນແຕ່ລະມື້ ແຕ່ລະມື້ແຫຼະ. ອັນນີ້ຄືການແບ່ງເບົາ ຜູ້ບາງຄົນກໍໄດ້ອອງເອົາ ອີງຕາມເຮົາມີເຄື່ອງສູ້ແຮງ ເຮົາກໍໃສ່ລໍ້ໄປ. ອັນນີ້ບ້ານຂ້ອຍແຕ່ກີ້ນີ້ ປີໜຶ່ງພັກ 190 ເຫັນເຂົາເຈົ້າຊຸກໃສ່ລໍ້ນີ້. ແມ່ນ. ມາຢູ່ພີ້ເຮົາຍັງໄດ້ເຫັນຢູ່. ອັນນີ້ຄືພາບບັນຍາກາດໃນມື້ນີ້ ສຳລັບຄລິບວິດີໂອນີ້ທຸກຄົນເອີຍ ພວກເຮົາເດີນທາງມາຕັ້ງແຕ່ພຸ້ນແຫຼະ ເທດສະບານເມືອງຕາໂອ້ຍທຸກຄົນ. ຖ່າຍທອດວິຖີຊີວິດ ຊິມຸ່ງໜ້າເຂົ້າສູ່ຊົນນະບົດ ແຕ່ກະມີຮູ້ວ່າເຮົາຊິໄປຮອດຊິເລີທຸກຄົນ. ເຮົາມາຢູ່ທີ່ບ້ານສະບອງກົກໄຮ ເມືອງຕາໂອ້ຍ ແຂວງສາລະວັນ ເປັນດິນແດນພາກໃຕ້ຂອງປະເທດລາວເຮົານະ. ບ້ານນີ້ເຂົາເຈົ້າມີອາຊີບເສີມຫຼາຍສິ່ງຫຼາຍຢ່າງເດ້ ໂດຍສະເພາະກໍຄືການຈັກສານພີ່ນ້ອງ ສານກະບຸງ ສານກະຕ່າ ສານກະດົງ ແລ້ວກະປູກໝາກຄຶໝາກແຕງທຸກຄົນເລີຍ ໃຊ້ຊີວິດຕາມທຳມະຊາດ ຍຶດຖືອາຊີບເຮັດໄຮ່ປູກເຂົ້າເປັນຫຼັກ. ວິໄສທັດຄົນແຖວນີ້ ເຂົາມີນ້ຳຈິດນ້ຳໃຈນະ ເຖິງວ່າເຮົາມີເຄີຍລຶ້ງເຂົາກໍຕາມ ເຮົາມາເຫັນເຂົາເຈົ້າຂາຍໝາກແຕງ ເຂົາຈະເອົາໃຫ້ເຮົາເລີຍເດ້ ເປັນໜ່ວຍສອງໜ່ວຍ ພໍເປັນຂອງຝາກຂອງຕ້ອນນະ ແຕ່ວ່າເຮົາບໍ່ໄດ້ເອົານຳເຂົາ ເພາະວ່າມັນເປັນເຄື່ອງຊື້ຂອງຂາຍຂອງເຂົາ ມັນເປັນອັນເງິນນະ. ຖ້າວ່າເຮົາເອົາກະໄດ້ຢູ່ ແຕ່ເຮົາກໍຕ້ອງຕອບແທນດ້ວຍເງິນໄດ້ຄຳທຸກຄົນ. ແຕ່ວ່າເຮົາຊິເດີນທາງຕໍ່ໄປ ຂ້ອຍກໍເລີຍບໍ່ໄດ້ເອົານຳເຂົາ. ອັນນີ້ຄືສະແດງເຖິງນ້ຳຈິດນ້ຳໃຈຂອງພີ່ນ້ອງຊາວລາວເຮົາ ໂດຍສະເພາະຄືພີ່ນ້ອງເຜົ່າຕາໂອ້ຍທຸກຄົນ. ພິເສດສຸດ ຊົນເຜົ່າຕາໂອ້ຍຢູ່ຂົງເຂດນີ້ ເຂົາເຈົ້າມີກອກຢາສູບທີ່ໃຫຍ່ໆໄດ໋. ເອົາ ສຳລັບວິດີໂອນີ້ມັນເຫິງແລ້ວທຸກຄົນເອີຍ ພວກເຮົາກະຊິໄດ້ໂຈະຄລິບຢູ່ນີ້ ເພາະວ່າຝົນກໍຕົກແດ່ ບໍ່ຮູ້ວ່າເຮົາຊິໄປຕໍ່ໄດ້ສ່ຳເລີ. ເອົາ ຢ່າລືມຕິດຕາມຮັບຊົມຜົນງານຕໍ່ໄປ. ສຳລັບວິດີໂອນີ້ກະມີເພື່ອຫຼາຍ ຫວັງວ່າຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານນະ. ເອົາ ພົບກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.